ພີ່ນ້ອງເອີຍ ເຈີຂອງແທ້ແລ້ວພີ່ນ້ອງ. ອູ້ ຄັນແມ່ນບ່ອນມັນອຶດນີ້ຊື້ກັນບໍ່ສະໜັ່ນເດ້ນີ້ນະ. ໂອ້ຍ ປ້າ ຂອງແທ້ ຂອງແທ້. ໂອ້ ຂຸດເປັນຫົວເອີຍ ມັນບໍ່ເປັນຫົວເນາະ. ມັນບໍ່ມີຕິດຂີ້ດິນ ໃຫ້ມັນຕິດຂີ້ດິນນຳເດີເດີ ມັນຈັ່ງຕິດ. ນີ້ ມັນຕິດຂີ້ດິນແບບຊີ້ແຫຼະ. ຄັນບໍ່ຕິດຂີ້ດິນມັນຊິຕາຍ. ປ້າ ພີ່ນ້ອງ ພໍ່ແມ່ມັນຢູ່ນີ້ເບິດເລີຍ ອີ່ປູ່ອີ່ຍ່າມັນ. ໂອ້ ພີ່ນ້ອງ ກະເພົາແບບຄືຢູ່ຝັ່ງໄທເນາະ. ແມ່ນ. ກະເພົາອັນພີ່ນ້ອງ ຄືພີ່ນ້ອງຢູ່ຝັ່ງໄທເລີຍນີ້ ກະເພົາແດງພີ່ນ້ອງ. ນ້ອຍບໍ່? ພໍດີບໍ່? ໂອເຄ ພໍດີເລີຍ. ຕິດແບບນີ້ ຕິດໄວ ເສຍໂລດ. ຕຽມຫາກ້ານກົບກ້ານຂຽດມາຜັດໃສ່ເນາະ ເຮົາບັດນີ້ເນາະ. ໂດຍ. ເອົາໄປລະ ຖ້າຝົນຕົກກ່ອນ. ບໍ່ຍາກເນາະ. ແມ່ນໆ ບໍ່ຍາກບາດນີ້. ໂອ້ ງາມອີ່ຫຼີ ສ່ຳກົກເຂົ້າເນາະ ສ່ຳກົກເຂົ້າ. ອັນນີ້ກໍເຕັມສວນ. ໂອ້ ສ່ຳນີ້ກໍໂອເຄລະ. ໂອ້ຍ ຄັກແລ້ວພີ່ນ້ອງເອີຍ ບາດນີ້ມີຄົບເຄື່ອງແລ້ວບາດນີ້ເນາະ. ຕົ້ມປາ ຕົ້ມຫອຍ ຕົ້ມປູ ພີ່ນ້ອງເອີຍ. ຕົ້ມຫອຍນີ້ກໍໃສ່ກັນໄດ໋. ແມ່ນ. ຫອຍຈູບນີ້ ຫອຍຈູບ. ໃສ່. ເນາະພີ່ນ້ອງ ເປີດພາບມາຕອນນີ້ມາຊ່ວງແລງໆ ພີ່ນ້ອງເນາະ. ໂອ້ ແມງນ້ຳຝົນຮ້ອງຍົວໆ ຢູ່ພີ່ນ້ອງເນາະ. ອໍ ໂຕ ຈັກຊິແລ້ງຫຼືຊິຝົນເດບາດນີ້ເນາະ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ. ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມເນາະພີ່ນ້ອງເນາະ. ແລະ ພີ່ນ້ອງເນາະ ກະຕ້ອນມາພົບພໍ້ກັນໃນຊ່ວງແລງໆ ພີ່ນ້ອງເນາະ. ໂອ້ ທາງເອື້ອຍວັນກໍຈັກຊິຖືສຽມໄປໃສນະ. ໂອ້ ເອື້ອຍວັນໄປໃສນະ? ຮະ ຂຸດຫຍັງເກາະ? ຜັກອີຕູ ຜັກອີຕູໄທ ອີຕູໄທ ຜັກກະເພົາຫັ້ນແຫຼະເນາະພີ່ນ້ອງເນາະ. ໂດຍ ເອົາ ສະບາຍດີພີ່ນ້ອງກ່ອນ. ໂດຍ ໂດຍ. ອໍ ໂຕ ພີ່ນ້ອງເນາະ ກະຫາຢູ່ເນາະ ພາກັນຫາຢູ່ແຕ່ແລກໆ ພຸ້ນແຫຼະພີ່ນ້ອງເອີຍ ກັບເອື້ອຍວັນເພິ່ນ. ແລ້ວມັນເກີດລັກເກີດເທິງບໍ່ໄດ້ນີ້. ໂອ້ ບໍ່ມີໃຜໄປໃກ້ໄປເຫັນມັນເນາະ ມັນຢູ່ໄກອີ່ຫຼີຊະ. ໂອ້ ໂອ້ ຖືກກິ່ນຫອມ. ແມ່ນ. ໂຕ ຂ້ອຍກໍປູກຢູ່ໃນເຮືອນນະ ແບ້ກິນຫຼາຍ ແບ້ກິນຈົນຫ້ຽນເບິດ. ອັນນີ້ກໍແບ້ກິນຄືກັນ. ບໍ່? ມັນຫຼາຍເນາະ ມັນກໍບໍ່ກິນ. ໂອ້ຍ ບໍ່ເຫັນ. ພີ່ນ້ອງເນາະ ບໍ່ຄິດບໍ່ຝັນເລີຍວ່າຊິມີໃບກະເພົາແຖວນີ້. ແມ່ນ. ເອົ້າ ນີ້ເປັນກຸ່ມນີ້ນະ. ໃສອັນນີ້ນະ? ແມ່ນເດ້. ບໍ່ ຕອນເຮົາເຂົ້າມາມັນແບບ ມັນຫ້ຽນເນາະ. ແມ່ນ. ປ້າ ພີ່ນ້ອງເອີຍ ເຈີຂອງແທ້ແລ້ວພີ່ນ້ອງ. ອູ້ ຄັນແມ່ນບ່ອນມັນອຶດນີ້ຊື້ກັນບໍ່ສະໜັ່ນເດ້ນີ້ນະ. ໂອ້ຍ ປ້າ ຂອງແທ້ ຂອງແທ້. ໂອ້ ຂຸດເປັນຫົວເອີຍ ມັນບໍ່ເປັນຫົວເນາະ. ມັນບໍ່ມີຕິດຂີ້ດິນ ໃຫ້ມັນຕິດຂີ້ດິນນຳເດີເດີ ມັນຈັ່ງຕິດ. ນີ້ ມັນຕິດຂີ້ດິນແບບຊີ້ແຫຼະ. ຄັນບໍ່ຕິດຂີ້ດິນມັນຊິຕາຍ. ເບິ່ງດູ. ປ້າ ພີ່ນ້ອງ ພໍ່ແມ່ມັນຢູ່ນີ້ເບິດເລີຍ ອີ່ປູ່ອີ່ຍ່າມັນ. ໂອ້ ພີ່ນ້ອງ ກະເພົາແບບຄືຢູ່ຝັ່ງໄທເນາະ. ແມ່ນ. ກະເພົາອັນພີ່ນ້ອງ ຄືພີ່ນ້ອງຢູ່ຝັ່ງໄທເລີຍນີ້ ກະເພົາແດງພີ່ນ້ອງ. ເຂົາມາໃນມັນເຂົາຫວ່ານປະ ຫຼືວ່າຈັ່ງໃດເນາະ ກໍບໍ່ຮູ້ຄືກັນ. ໂອ້ ຫຼາຍອີ່ຫຼີ. ເບິ່ງນີ້ມັນເກີດເດ້. ປ້າ ແທ້ກໍພາກັນຍ່າງຫຼົບໄປຫຼົບມາຢູ່ນະ ມື້ນີ້ຫາບໍ່ຄິດບໍ່ພໍຊອດ ຄິດບໍ່ຊອດວ່າເປັນກະເພົາພີ່ນ້ອງເອີຍ. ໂອ້ ໄປປູກເລີຍ ໄປປູກເລີຍ. ສະອອນເດ້ບາດນີ້ພີ່ນ້ອງເອີຍ ບ່າວນ້ອຍກໍບໍ່ໄດ້ປູກຊະນິດນີ້ ຊະນິດນີ້ຄືຊິຄັກ. ກະເພົາແດງເດ້ ຫອມ ກະເພົາແດງ ຫອມຄັກພີ່ນ້ອງເອີຍ. ເອົ້າ ບາດນີ້ບ່າວນ້ອຍຊິພາ ໃຫ້ອ້າຍແກ້ວພາໄປຫາກ້ານກົບກ້ານຂຽດກ່ອນພີ່ນ້ອງ ຝົນຕົກບາດນີ້ ມາຜັດກະເພົາ. ໂອ້ຍ ຜັດກະເພົາເນາະ ຫຸງເຂົ້າຂຶ້ນເອື້ອຍ ດຽວຊິຊື້ເຂົ້າຫຸງມາ ເຂົ້າເຈົ້າມາ. ອໍ ໂທ້ ໂທ້ ເບິ່ງເຕັມເລີຍນີ້ ມີແຕ່ເບ້ຍມັນເບິ່ງແດ່ພຸ້ນ ເບ້ຍບັກຫຼາຍພີ່ນ້ອງເອີຍ. ໂອ້ໂຫ ຂ້ອຍຫາກະຊິເຄີຍເຫັນອັນກົກຜັກອີ່ຕູ້ໄທ ຜັກອັນກະເພົາສີແດງນີ້ແຫຼະ. ແຕ່ວ່າເຫັນຢູ່ນຳໃບນຳອັນ ນຳເຂົາເຈົ້າເກັບມາ ແຕ່ວ່າບໍ່ເຫັນກົກມັນຫັ້ນນະ. ເຫັນແຕ່ໃບກະເພົາບ້ານເຮົາ ໃບສີອັນຂຽວໆ ໃບປົກກະຕິຫັ້ນແຫຼະ. ໂອ້ ພີ່ນ້ອງເອີຍ ມັນເຕັມເລີຍນີ້ ລູກນ້ອຍມັນເນາະ. ອໍ ມັນໄຫຼເດ້ ເວລານ້ຳໄຫຼ ເວລາໝາກມັນຫຼົ່ນເນາະ. ແມ່ນ ໝາກມັນຫຼົ່ນນຳລະ. ເປັນພູ ອໍ ບໍ່ຄິດບໍ່ຝັນເລີຍ. ຫຼາຍກະ ໂອ້ ແທ້ໆ ກໍຢູ່ໃກ້ໆ ນີ້ຊະ ເຄື່ອງຂອງຢູ່ຂອງກິນໃກ້ໆ ພີ່ນ້ອງເອີຍ ບໍ່ໄດ້ໄກ. ພາກັນຫາບໍ່ເຫັນ ບໍ່ແມ່ນຫາບໍ່ເຫັນດອກ ມັນບໍ່ຮູ້ເລີຍ ຫຼຽວໄປມັນບໍ່ຄືເນາະ. ແມ່ນ ບໍ່ຄືໃບກະເພົາ. ອັນນີ້ເອື້ອຍໄດ້ກິນບໍ່? ໄດ້ຍິນກິ່ນ ໄດ້ຍິນກິ່ນ ໄດ້ຍິນກິ່ນກໍມີບາດ. ໂອ້ ໄດ້ຍິນກິ່ນພີ່ນ້ອງເອີຍ ເອື້ອຍວັນລາວວ່າໄດ້ກິ່ນ ເພາະວ່າໄດ້ຍິນກິ່ນ. ເອົ້າ ໂອ້ ຫຼາຍອີ່ຫຼີນີ້ ໂພດໂພແທ້ອັນນີ້ ບໍ່ຄິດບໍ່ຝັນເລີຍພີ່ນ້ອງເອີຍ ວ່າຊິໄດ້ ປູກໄວ້ ໂອ້ ເຈົ້າຕ້ອງເອົານຳມາເອື້ອຍ ເບິ່ງໆ. ໂອ້ ຊິຕິດຢູ່ບໍ່ນີ້? ເອົາໄປລອງເບິ່ງເນາະ. ໄປລອງ ຕິດຢູ່ດອກ. ຈົມເອົາເປັນອັນໃດ? ໄດ້ ໄດ້ ຂ້ອຍຊິຖືໂຕນີ້ເດີ. ອຶບ ຕ້ອງເອົາເປັນກ້ອນໄດ້ໄປອັນນີ້. ເອົາເປັນກ້ອນ. ແມ່ນ. ໂປະໃສ່ເລີຍ. ແມ່ນ. ນີ້ໆ ພີ່ນ້ອງ ຕ້ອງເຮັດແບບນີ້ໄປ. ຖ້າເອົາເປັນຮາກໄປແລ້ວມັນນານຕິດເດີ. ນານຕິດ. ແມ່ນໆ ນານຕິດ. ດຽວມາຂຸດເອົາໃໝ່ອີກ. ໂອເຄ ໂອເຄ ໄປ ເອົາເປັນຫົວໄປ ພີ່ນ້ອງເອີຍ. ໂອ້ ໄດ້ຂອງແທ້ແລ້ວ ພີ່ນ້ອງເອີຍ ບາດນີ້ໄປ. ດີໃຈຫຼາຍ ພີ່ນ້ອງເອີຍ. ຜັດກົບຜັດຂຽດອີກ. ແນວແຕ່ກີ້ຫຼາຍເດ້ ດຽວນີ້ຢາກຫາຍາກເລີຍເດີ ຄູ່ມື້ນີ້ເດີ. ຄູ່ມື້ນີ້ກໍຢາກຫາຍາກແລ້ວໃດ໋ ບ່ອນມີກໍມີ ຄືບ່ອນນີ້ແຫຼະ ແທ້ບ່ອນມີຫາກບໍ່ພາກັນເຫັນ. ເມື່ອກີ້ນີ້ສົງໄສແບບຝົນບໍ່ຕົກແຮງ ຊຸມເຮົາເຫັນນະ ມັນຢາກຄືແບບກົກໄມ້ກົກຕອກໄປເນາະ. ແມ່ນ ມັນຫ້ຽນ. ເອີ ມັນຫ້ຽນແບບມີຫຍັງກໍກິນຫັ້ນນະ ແລ້ວມັນບໍ່ຄືອີກ ບາດນີ້ຄືໃບກະເພົານະ. ໃບກະເພົານີ້ຈັກມັນເປັນແນວໃດ ບໍ່ເຄີຍເຫັນນີ້ ມາລົດ ເອີຍ ພີ່ນ້ອງເອີຍ ເປັນອັນທີ່ບັງເອີນ. ໃບກະເພົາໄດ໋ອັນນີ້ນະ. ໂອ້ ພີ່ນ້ອງເອີຍ ໄດ້ແລ້ວ ໄດ້ແລ້ວ ຄັກແລ້ວ ຄັກແລ້ວ ພີ່ນ້ອງເອີຍ. ມາປູກບາດນີ້ ສັກຊິປູກ ໄດ້ຂອງແທ້ແກ້ວ ຕຽມເຮົາໄປກາດກົບກາດຂຽດ. ປູກວັນພຸ້ນລະ ທາງພຸ້ນຢ້ານນ້ຳມັນຖ້ວມ. ໂອ້ ໃຜເອົາອັນຫົວສີໄຄມາບາດນີ້? ຂ້ອຍນີ້ແຫຼະ. ໂອ້ ເອີຍ ວັນໄປເອົາມາແຕ່ໃສນີ້ ຮະ? ນີ້ເດ້ ນີ້ສວນເຂົາເຈົ້າ. ໂອ້ ນີ້ບໍ່ ເຮືອນຫຼັງນີ້ເນາະ. ໂອ້ ເພິ່ນປັນໃຫ້ພີ່ນ້ອງ ໄປຂໍ ໄປຂໍບໍ່? ຂໍ. ໂອ້ ອັນນີ້ມື້ນັ້ນເພິ່ນມາ ທີ່ເພິ່ນກໍບອກໃຫ້ໄປເອົາ. ໂອ້ ຫຼາຍເດ້ພີ່ນ້ອງ ສວນລາວ ລາວປູກບັກຫຼາຍເດ້ ບັກຫຼາຍເລີຍ ເຕັມພຸ້ນ ເຕັມສວນເລີຍນະ. ປູກໄວ້ແຖວນີ້ແຫຼະ. ແມ່ນໆ. ໂອ້ ເຈົ້າຊິປູກຢູ່ລຸ່ມນະ? ເອົາ ແລ້ວແຕ່ ຢ້ານນ້ຳຖ້ວມໃນທາງພຸ້ນ ເຂົາຊິຖົມດິນອີກ. ປູກພັນລູກອອກ. ໂອເຄ ໂອເຄ ປູກໄປເລີຍ. ນີ້ ໂຕນີ້ຊິຕິດໄວ້ ເພາະວ່າມັນມີດິນ. ໂຕນັ້ນກໍຕິດຢູ່ ແຕ່ວ່ານານ ມັນນານຂຶ້ນ ຮາກມັນ. ເອົາໂຕນີ້ ເອົາຂຸດໃຫຍ່ໆນີ້ ຊິໃຫຍ່. ນ້ອຍບໍ່? ພໍດີບໍ່? ໂອເຄ ພໍດີເລີຍ. ຕິດແບບນີ້ ຕິດໄວ ເຊື່ອໂລດ. ມີຂີ້ດິນພ້ອມ. ບໍ່ຍາກຫົດ ບັດນ້ຳອັນນີ້ມັນໄຫຼລົງ ມັນຊຸ່ມມັນຊື່ນ. ອ້າຍແກ້ວ ສະບາຍດີອ້າຍແກ້ວ. ຕຽມຫາການກົບການຂຽດມາຜັດໃສ່ເນາະ ເຮົາບັດນີ້ເນາະ. ໂດຍ. ເອົາໄປລະ ຖ້າຝົນຕົກກ່ອນ. ແມ່ນໆ ບໍ່ຍາກບາດນີ້. ໂອ້ຍ ພາກັນຫາເບິ່ງ ຊິເປັນຊິຕາຍເນາະ. ໂດຍ. ຫາຢູ່ໃສກໍບໍ່ມີ. ນີ້ ແທ້ຢູ່ໃກ້ໆນີ້ ຢູ່ໃນຕີນ. ມາ ເຈົ້າເອົາມາໃສ່ ມາ ມາ ເອົາຕົວນັ້ນມາ ອ້າຍແກ້ວມາ. ໃນເຮືອນຂ້ອຍຫາແບ້ກິນ ເຮືອນຂ້ອຍ ແບ້ມັນກິນໃບອັນນີ້ເນາະ. ເຕັມເລີຍ ມີແຕ່ໃບກະເພົາ. ເອົາ ດຽວໃຫ້ເພິ່ນ ໃຫ້ລາວຂຸດກ່ອນ. ບໍ່ຕ້ອງຂຸດເລິກນະ. ເອີ ບໍ່ຂຸດເລິກກໍໄດ້. ແບ້ກິນຕະຫຼອດໃນເຮືອນນະ. ມັນເອືອບໄວ້ຖ້າລະແບ້ຕົວນະ ເອືອບທາງໃນພຸ້ນ ເອືອບ. ເດ້. ເອົ້າ ແມ່ນຫຍັງ ຄຸມໜູແຫຼະ. ເອົ້າ ພຸ້ນ ມັນແລ່ນໄປພຸ້ນລະໜູຫັ້ນ. ເອີຍລູກ ຕາຍບາດນີ້. ໃສ່ເສື້ອແດ່ ຍຸງກິນບໍ່ລະ. ຢ່າບໍລິຈາກຫຼາຍເລືອດນັ້ນ ບໍລິຈາກເລືອດ. ນີ້ໆ ກິນໄວ້ນີ້ ຂໍຢານີ້. ມາ ມາ ປູກຕໍ່ ປູກຕໍ່. ເອີ ນີ້ໂຕນີ້ຄາດິນ ໂຕນີ້ ປູກຂຶ້ນໄວ້ຢູ່ ໂຕນີ້ຄາຂີ້ດິນ. ນີ້ ເກີດເດີ. ບໍ່ຍາກ ບອກກໍໄດ້ນີ້ຮະ ໃຜເກີດຢູ່ດອກ. ຖ້າບໍ່ເກີດກໍພຸ້ນແຫຼະ ເອົາທູບເອົາທຽນມາແຕ່ງຂັນຫ້າມັນຂຶ້ນ. ຂີ້ດິນຢາກອອກເບິດລະ. ໄປໄດ້ຕົ້ນມ່ວງ ພັງ ພັງດີໆເດີ. ເລືອກເອົາ ເອົາຕົວໃດ? ອໍ ເປັນເລື່ອງບາດ ບັດເຮົາຊິຜັດຊິກົບຫຍັງກໍເຮົາໄປເກັບເອົາຕົວນັ້ນເອົາ ຕົວນີ້ໃຫ້ມັນຂຶ້ນກ່ອນເນາະ. ແມ່ນ. ເອີ ໃຫ້ມັນຂຶ້ນງາມໆ ໃຫ້ມັນຕິດ ກໍຈະເກັບມັນ ດຽວມັນຊິຕາຍ. ຍາມລະດູຝົນ ຝົນຕົກຕະຫຼອດ ແຮງປົ່ງ. ມັນປົ່ງກ່ອນ. ເພາະວ່າແມ່ບໍ່ກິນເດ້ ເຮົາປູກຂ້າງໃນ. ອໍ ໄດ້ເລື່ອງແລ້ວພີ່ນ້ອງເອີຍ ບາດນີ້ ເບິ່ງບັດຍາມແລ້ງມັນເກີດອີກ ບາດມັນໃບມັນຫຼົ່ນ ເອີ ບໍ່ແມ່ນ ດອກມັນຫຼົ່ນ. ດອກລົມມັນກໍ ແຮງຫຼາຍເນາະ ໂອ້ ມັນຊິຍ້າຍລົງໄປລຸ່ມແລ້ວບາດນີ້ ແຮງຫຼາຍ ຫອມ ຫອມຖ້ວນໆ ໂອ້ ບາດນີ້ໄດ້ຊີ້ນໝູມາກັບເຮັດເລີຍ ກະເພົາໝູເລີຍເອື້ອຍ ຂ້ອຍມາຊຸດໜ້າຂ້ອຍຊື້ອັນເຂົ້າສານ ເຂົ້າຫຍັງເກາະ ເຂົ້າຈ້າວ ເຈົ້າ ມາກະສອບໜ້ອຍໜຶ່ງ ພໍໄດ້ມາຫຸງ. ບໍ່ຊິໄຂ່ ເຈົ້າຊິປູກທາງໃດ? ບໍ່ຊິໄຂ່ບໍ່? ເບິ່ງເດີ ບໍ່ຊິໄຂ່ ປູກຢາຍສັບກັນນີ້ແຫຼະ ປູກປະສົມປະສານກັນໄປ ເນາະ ແມ່ນ ໃຫ້ມັນເຕັມ ປູກບາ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 ໄປ ປູກຢູ່ແຖວນີ້ແຫຼະ ບໍ່ຈະໄຂ່ເນາະ ປູກໂລດ ເພື່ອຮອດປີໜ້າ ແຖວນັ້ນປູກໄປໂລດ ແມ່ນ ເພື່ອຮອດປີໜ້າ ຜູ້ໆ ທາງໜ້າ ເພາະວ່າທາງນີ້ຂ້ອຍຊິປູກກ້ວຍເດ້ ບ່າວສັນຍາລາວຊິຊື້ກ້ວຍ ອໍ ແມ່ນແລ້ວ ເອົາກ້ວຍມາ ກ້ວຍມັນຕ້ອງຢູ່ແຖວລິມນ້ຳ ແມ່ນໆໆ ຫົວສີໄຄກໍສັບກັນໄປຊີ້ແຫຼະ ສັບໄປຫັ້ນ ແລ້ວກໍທາງນີ້ນຳ ສັບກັນໄປ ສັບກັນໄປນະ ຫຼືວ່າຊິໄປຝັງໃສ່ນຳບໍ່? ບໍ່ໄດ້ນຳ ກ້ວຍ ຕໍ່ຫົວສີໄຄໄປນີ້ພີ່ນ້ອງເອີຍ ບໍ່ໄດ້ສັບໃບມັນອອກບໍ່? ສັບ ໂອເຄ ເອົາໃບ ເອົາໃບມັນອອກ ເອົາໃບມັນອອກກ່ອນເນາະ ເອົ້າ ຄົນນ້ອຍໄປນຸ່ງເສື້ອກ່ອນເດີ ຍຸງຊິຫາມ ໄປ ໄປນຸ່ງເສື້ອກ່ອນໄປ ບໍ່ໄດ້ເດ້ນີ້ ໂອ້ ງາມອີ່ຫຼີນີ້ ສ່ຳກົກເຂົ້າເນາະ ສ່ຳກົກເຂົ້າ ອັນນີ້ກໍເຕັມສວນ ໂອ້ ສ່ຳນີ້ກໍໂອເຄແຫຼະ ໂອ້ຍ ຄັກແລ້ວພີ່ນ້ອງເອີຍ ບາດນີ້ມີຄົບເຄື່ອງແລ້ວບາດນີ້ເນາະ ຄົບໝົດແລ້ວ ເອີຍ ຍັງຫົວຂ່າເດ້ ຫົວຂ່າມີບໍ່? ລືມຫົວຂ່າ ຫົວຂ່າເພິ່ນໃຫ້ເຂົ້າໄປເອົາຂ້າງໃນພຸ້ນ ຂ້າງໃນບ້ານເພິ່ນພຸ້ນ ໂອເຄ ໂອເຄ ຈັກມື້ກ່ອນຊິເຂົ້າໄປ ວິດວຽກວິດງານກ່ອນ ຫົວຂ່າ ຫົວສີໄຄ ໃບກະເພົາ ຜັກອີ່ຕູ່ ຄົບວົງຈອນການໃຊ້ເຄື່ອງປຸງເຄື່ອງເທດ ພີ່ນ້ອງເອີຍ ເອົາ ສະບາຍດີພີ່ນ້ອງໄດ້ໄໝ? ສະບາຍດີເວີຍ ສະບາຍດີ ໂອເຄ ໃສ່ເສື້ອແລ້ວ ໂອເຄນີ້ພີ່ນ້ອງ ໄປປູກບາດນີ້ ດຽວຂ້ອຍຖືໄປນຳຫຼັງຕົວນີ້ ທັງສັບກັນໄປນີ້ແຫຼະ ແມ່ນໆ ນີ້ໆ ສັບໂລດນີ້ ເອົາຕົ້ນກ່ອນ ພີ້ໆ ນີ້ ນີ້ໆ ເນາະ ສັບກັນໄປ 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 ໄປເຮືອນພຸ້ນ ຫຶ ເອົານັ້ນກໍໄດ້ ເອົາ ມັນຂຶ້ນຈັກໜ້ອຍນີ້ ໂອ້ ຂຶ້ນໄປໃຫ້ມັນຂຶ້ນແລ້ວຊິເປັນ ເກີດບໍ່ແຕກ ເກີດໄວ ວ່າຕິປູກທີ່ດິນ ແມ່ນ ໝໍນີ້ເກີດໄວ ໝໍນີ້ນະ ແປັບດຽວ ຄືກັນກັບກົກເຂົ້າ ໝໍນີ້ຫະ ກົກເຂົ້າຄືກັນນີ້ ນານຕາຍກົກເຂົ້າ ປູກ ສະຫຼັບກັນໄປແລ້ວ ຍ້າຍໄປຍ້າຍມາຢູ່ ບໍ່ມີບ່ອນປູກເດ້ ເພາະວ່າປີໜ້າພຸ້ນແຫຼະຈະເຮັດຄັກໆເນາະ ໂດຍ ປີໜ້າຈະເຮັດຄັກໆ ພໍດີມັນກໍໃຫຍ່ແລ້ວເດ້ ພໍດີເອົາໂຕນີ້ຕໍ່ຍອດເລີຍເດ້ ໂດຍ ເອົາໂຕນີ້ໄປຕໍ່ພັນເນາະ ເວົ້າງ່າຍໆຊະ ເອົາ ໂຕນີ້ປູກກັນແກ້ຂັດໄປກ່ອນພີ່ນ້ອງ ບາງທີຢາກຕົ້ມນັ້ນຕົ້ມນີ້ໃສ່ເນາະເອີຍເນາະ ເອົາຕົ້ມເປັດ ຕົ້ມໄກ່ ຕົ້ມປາ ຕົ້ມຫອຍ ຕົ້ມປູ ພີ່ນ້ອງເອີຍ ຕົ້ມຫອຍນີ້ກໍໃສ່ກັນໄດ໋ ແມ່ນ ຫອຍຈູບນີ້ ຫອຍຈູບ ໃສ່ໄປເລີຍ ໃຫ້ມັນອອກໜໍ່ໄວໆ ໃສ່ໄປໂລດ ທີ່ດິນກໍງາມນະ ງາມ ດິນນີ້ເໝາະສຳລັບຫົວສີໄຄເດ້ ເຫັນບໍ່ ເຂົາເຈົ້າຈົກໜອງ ເຂົາເຈົ້າໃສ່ໜອງເຂົາໃໝ່ໆນະ ປາດໂທ້ ປຸ້ມຢູ່ ກອດກໍບໍ່ຫຸ້ມ ມັນໃຫຍ່ແຮງ ຂຶ້ນໂຄນບາດ ສູງຂຶ້ນບາດ ຫັກງ່າຍເດ້ ຂຶ້ນໂຄນ ຫັກກ້ອຍກ້ອຍ ຄັນມັນຢູ່ມຸດດິນແລ້ວ ໂອ້ຍ ດຶງຫຼົກແຂ້ວກໍຢາກອອກ ກໍບໍ່ໄດ້ ມັນຂຶ້ນໂພນແລ້ວ ແຄ່ນີ້ມັນຫັກກ້ອຍກ້ອຍ ໂອ້ຍ ຍຸງມາແລ້ວພີ່ນ້ອງເອີຍ ວ່າຊິບໍລິຈາກກໍບໍ່ບໍລິຈາກດອກ ບໍ່ໄຫວຄັນ ຍ້າຍສະຫຼັບກັນໄປ ຫ້ອງນ້ຳບໍ່ເອົາກໍຢ່າ ມັນບ່ອນຫ້ອງນ້ຳບໍ່ເອົາກໍຢ່າ ດຽວຊິເອົາຂີ້ດິນຖົມຢູ່ນີ້ ໂອ້ ໂອເຄ ໄປ ໄປ ຕົວນີ້ ອຶບ ມາທາງນີ້ ເອົາສຸດສາຍເລີຍເນາະເອີຍເນາະ ຄັນມັນເບິດ ແມ່ນ ເອົາສຸດໄປເລີຍພຸ້ນ ສຸດໄປເລີຍ ສຸດໄປເລີຍ ຄັນມັນຊິຮອດໃສກໍຮອດຫັ້ນແຫຼະ ໂອ້ ຕົ້ນບັກມ່ວງບໍ່ໃກ້ພຸ້ນບໍ່? ເອີ ບໍ່ ມັນຊິງຳເດ້ ຕາຍເດ້ ມັນບັງແສງຕາຍເດ້ ຕົ້ນມ່ວງ ຕ້ອງງຳກັນເດ້. ໂອເຄ ເພື່ອຮອດພຸ້ນກໍເບິດອີກດອກ ເພື່ອຮອດ. ເດ ນີ້ມາສັບໃສ່ໂຕນີ້ນຳກໍໄດ້. ມັນ ຢ່າມັນ ນ້ອຍໂພດເນາະ ຍັງນ້ອຍໂພດ. ໂຕນີ້ເຮັດຕົ້ນດຽວເລີຍ. ໂອ້ ໂຖ ໂຕນີ້ ໂຕນີ້ຄື ເອົາໂຕນີ້ເອົາໄປໃສ່. ໂອເຄ. ໄປຕໍ່ເລື້ອຍໆ ພີ່ນ້ອງເອີຍ. ມັນຢູ່ຕິດແບບ ອັນນີ້ຕົ້ນໝາກແຕງ ເຂົາກຳລັງອອກ ແມ່ນບໍ່? ເຕັມເລີຍ. ໂອ້ ບ່ອນໃໝ່ ບ່ອນໃໝ່ ບໍ່ໄດ້ບ່ອນເຄື່ອງປູກບໍ່ງາມ. ນີ້ບໍ່? ນີ້ກໍ ໄດ້ ເອົາ ໄດ້ ໄດ້. ຕະໄຄມັນບໍ່ໃຫຍ່ ມັນບໍ່ສູງດອກ. ແມ່ນໆໆ ເນາະ ໂອເຄ ໂອເຄ ໄປເລີຍ ໄປເລີຍ ປະສົມປະສານ ພີ່ນ້ອງເອີຍ ເພື່ອຮອດປີໜ້າ. ບໍ່ມີໝ່ອງປູກ ທີນີ້ຫາປີໜ້າກໍຕໍ່ຍອດ. ໂອ້ຍ ແຮງຫຼາຍ ຢາກໄດ້ຫົວຂ່າ ຫົວຂ່າເດີ ບາດນີ້ລືມຫົວຂ່າ. ຂ້ອຍຢາກໄດ້ໝາກແປະ ໝາກອຶກັບອັນນີ້ ໝາກອຶຂ້ອຍຍັງບໍ່ໄດ້ເດ້. ບໍ່ ໝາກອຶ ຖ້າອັນນັ້ນກໍໄດ້ ຖ້າບັດດິນນັ້ນກ່ອນ ໃຈເຢັນໆ ເພາະວ່າ ຫຼືວ່າຊິພັງຕາມແຄມຮົ້ວນີ້ບໍ່? ແມ່ນ. ດຽວເຂົາໄປຊື້ເອົາ ເບ້ຍຈາກສວນນັ້ນ. ໂອ້ ຈະມາງາມແທ້. ງາມຄັກອີ່ຫຼີນີ້ ຕິດເປັນຫົວເປັນຫົວ. ດຽວ ເອົາຕັ້ງນານແລ້ວ. ແລ້ວບໍ່ໄດ້ໄປ. ແມ່ນ ຍັງຄາວຽກ ຍັງຍາກນັ້ນຍາກນີ້. ຖົມໄປເລີຍ ເອົາອີກຂໍ້ໜຶ່ງກໍພໍ ຈົບ ເພາະມັນຫຼາຍເກີນແລ້ວນີ້ກໍໄດ້. ຖ້າເບິ່ງວ່າມັນຂຶ້ນ ມັນຂຶ້ນຈັກໜ້ອຍ. ໂອ້ຍ ວິນ ເປັນກໍເລີຍ. ສ່ຳນີ້ກໍຄືວ່າເຫຼືອແລ້ວແຫຼະ ເພື່ອຮອດປີໜ້າຂະຫຍາຍພັນອີກ. ໂອ້ ບາດມັນຂຶ້ນນີ້. ໂອ້ ເບິ່ງ ຕົ້ນໝາກມ່ວງກັບຕົ້ນໝາກມ່ວງ. ໃກ້ຕົ້ນໝາກມ່ວງບໍ່ໃຊ່ ເຫຼືອກໍດຽວ ເຮັດກໍດຽວເລີຍນີ້ ກໍດຽວເລີຍ ພໍລະ. ອ້າວ ອັນນີ້ຢູ່ຜູ້ດຽວ. ແມ່ນ ຢູ່ໃກ້ໝູ່ນະ ບໍ່ຢ້ານຜີຫຼອກດອກ. ປູກລອງຕຳເບິ່ງ. ນີ້ ມາ ໂອເຄ ຊິຫົດບໍ່ ຫຼືບໍ່ຫົດ? ມື້ເຊົ້າຍັງຫົດ. ໂອເຄ ມື້ເຊົ້າຍັງຫົດກໍໄດ້ ໄປ. ພີ່ນ້ອງເອີຍ ບາດນີ້ໃກ້ຊິຄົບແລ້ວ ເຄື່ອງປູກຂອງຝັງນີ້ກໍໄດ້ເກັບມາເທື່ອລະນິດ ເທື່ອລະນິດ ເທື່ອລະໜ້ອຍ ພີ່ນ້ອງເນາະ. ເກັບມາເທື່ອລະໜ້ອຍ ດຽວມັນກໍຄົບເອງໝົດດອກ. ເຮົາຄິດພໍ້ຍາມໃດເຮົາໄປເອົາຫັ້ນນະ ເຮົາຊິໄປເອົາບາດດຽວມັນກໍລືມ ແບບຄິດພໍ້ຕົວໃດແມ່ນໄປຂໍ ໄປຂໍເທື່ອລະໜ້ອຍ. ຕົ້ນໝາກຖົ່ວແຮ່ ບໍ່ທັນໄດ້ໄປເອົາ. ໝາກຖົ່ວແຮ່ບໍ່? ແມ່ນ. ມີບໍ່? ມີແລ້ວ ເຂົາເຈົ້າໃຫ້ໄປເອົາ. ໂອເຄ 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 ດຽວຈັກມື້ຈັ່ງພາກັນໄປເອົາເບິ່ງ ພີ່ນ້ອງເອີຍ ເປັນຈັ່ງໃດ. ອັນນີ້ເກັບຂອດໄວ້ ບາງທີໄດ້ຂົ້ວນັ້ນຂົ້ວນີ້ ໃສ່ນັ້ນໃສ່ນີ້ກໍໄດ້ກັນເດ້. ໃສ່ຕົ້ມຫອຍ ຕົ້ມກົບ ຫອມ ໃສ່ຫອຍສາລີເນາະ. ແມ່ນໆ. ໂອເຄເນາະພີ່ນ້ອງ ຕອນນີ້ກະໄດ້ທຳການປູກເປັນທີ່ຮຽບຮ້ອຍແລ້ວເນາະ ເກັບທີລະເລັກທີລະໜ້ອຍພີ່ນ້ອງເອີຍ ຄິດພໍ້ຍັງເອົາມາໃສ່ເນາະ. ເມື່ອກີ້ນີ້ກໍໄດ້ກະເພົາພີ່ນ້ອງເອີຍ ປາດໂທ້ ໄດ້ກະເພົາສ່ຳນີ້ຄືວ່າສຸດຍອດແລ້ວພີ່ນ້ອງເນາະ. ທາງບ່າວນ້ອຍນີ້ມັກແຮງກະເພົານີ້ ຕະກີ້ກໍບໍ່ໄດ້ກິນດອກ ຄິວວ່າຊັ້ນ. ອ້າຍເພິ່ນໄປໄທ ເພິ່ນພາເຮັດກິນເນາະພີ່ນ້ອງເນາະ ເພິ່ນຜັດໝູ ແລ້ວບ່າວນ້ອຍກໍກິນ ໂອ້ຍ ຄິວ ໂອ້ຍ ເພິ່ນກໍເວົ້າ ບ່າວນ້ອຍວ່າບ້ານນອກແທ້ວ່າ ຕອນຍັງນ້ອຍພີ່ນ້ອງບໍ່ເຄີຍກິນເນາະ ບໍ່ຕິເລີຍ. ທາງອ້າຍເພິ່ນວ່າ ບ້ານນອກແທ້ ບໍ່ເຄີຍກິນ ເພາະວ່າອ້າຍເພິ່ນໄປໄທ ຕະກີ້ໄປຢູ່ໄທເນາະ ໄປເຮັດງານຢູ່ໄທພີ່ນ້ອງເອີຍ. ກໍເປັນເລື່ອງເປັນລາວ ບ່າວນ້ອຍກໍໄດ້ມັກຊີມ ມັກກິນເນາະພີ່ນ້ອງ. ບ່າວນ້ອຍນີ້ມັກລອງ ມັກທົດລອງ ແນວໃດທີ່ບໍ່ເຄີຍກິນ ກິນພີ່ນ້ອງເອີຍເນາະ. ໝາກທຸລຽນຕະກີ້ກໍບໍ່ເຄີຍກິນກໍກິນ. ນີ້ແຫຼະພີ່ນ້ອງເອີຍເນາະ ກະພຸ້ນແຫຼະ ປີໜ້າປີຮືພຸ້ນແຫຼະ ເພິ່ນຢາກປູກຫຍັງຫຼາຍໆກໍແລ້ວແຕ່ເພິ່ນ. ຕອນນີ້ກໍປູກແນວຂັ້ນຕົ້ນໄປກ່ອນເນາະພີ່ນ້ອງເນາະ ບໍ່ວ່າຊິເປັນຜັກເປັນຫຍ້າ ຕົ້ມແກງ ອ່ອມເນາະພີ່ນ້ອງ. ຕອນນີ້ກໍຄືຜັກອີ່ຕູ່ບ່າວນ້ອຍກໍຊື້ມາໃຫ້ເພິ່ນ ຫວ່ານທີ່ກໍປາດໂທ້ ເຕັມນານເລີຍພີ່ນ້ອງເນາະ. ເປັນຜັກບົ່ວຜັກທຽມເນາະພີ່ນ້ອງເນາະ. ເປັນໝາກໄມ້ໝາກຖົ່ວພີ່ນ້ອງ ບ່າວນ້ອຍຊື້ມາ ທາງແມ່ເພິ່ນຊື້ມາແຕ່ກີ້ເນາະ. ທາງແມ່ຄູເພິ່ນ ແລ້ວກໍແມ່ທາງຕ່າງປະເທດເພິ່ນເນາະພີ່ນ້ອງເນາະ. ໂດຍ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.